ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານເຂົ້າສູ່ການນຳສະເໜີຂ່າວຕ່າງປະເທດ, ເຊິ່ງມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດມານຳສະເໜີຕໍ່ກັບບັນດາທ່ານ. ຫວຽດນາມ ແລະ ກຳປູເຈຍ ຊຸກຍູ້ການຮ່ວມມືດ້ານກົດໝາຍ, ການທະຫານ, ການປ້ອງກັນຊາດ. ຕົ້ນເດືອນມິຖຸນາ 2026 ທີ່ຜ່ານມາ ທີ່ສຳນັກງານກະຊວງປ້ອງກັນປະເທດ, ທ່ານພົນໂທ ຫງຽນ ວັນເກົ້າ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ ໄດ້ຕ້ອນຮັບທ່ານພົນເອກ ແມມ ໂຊເພຣັດ ຮອງເລຂາທິການກະຊວງປ້ອງກັນປະເທດ, ທັງເປັນຫົວໜ້າກົມກົດໝາຍກະຊວງປ້ອງກັນປະເທດກຳປູເຈຍ. ທ່ານພົນໂທ ຫງຽນ ວັນເກົ້າ ຕີລາຄາວ່າ ໃນໄລຍະຜ່ານມາ, ການຮ່ວມມືດ້ານປ້ອງກັນຊາດຫວຽດນາມ-ກຳປູເຈຍ ໄດ້ຮັບການຜັນຂະຫຍາຍຢ່າງຕັ້ງໜ້າຈາກທັງສອງຝ່າຍ, ບັນລຸໄດ້ໝາກຜົນແທ້ຈິງໃນຫຼາຍຂົງເຂດ. ພົ້ນເດັ່ນແມ່ນການແລກປ່ຽນຄະນະຜູ້ແທນ, ບຳລຸງສ້າງ, ພົບປະແລກປ່ຽນແຮກສ່ຽວ, ສຶກສາອົບຮົມ, ໂຄສະນາເຜີຍແຜ່ກ່ຽວກັບການພົວພັນລະຫວ່າງສອງປະເທດ, ຊອກຫາທ້ອນໂຮມ, ຈັດສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດໃນປາງສົງຄາມຢູ່ກຳປູເຈຍກັບຄືນປະເທດ. ທ່ານພົນເອກ ແມມ ໂຊເພຣັດ ໄດ້ແຈ້ງໃຫ້ທ່ານພົນໂທ ຫງຽນ ວັນເກົ້າ ຮັບຊາບກ່ຽວກັບຜົນການພົບປະສອງຝ່າຍກ່ອນໜ້ານັ້ນ ໃນວັນດຽວກັນກັບທ່ານພົນຈັດຕະວາ ຫງຽນ ຫວຽດຍຸງ ຫົວໜ້າກົມກົດໝາຍກະຊວງປ້ອງກັນປະເທດຫວຽດນາມ, ເນັ້ນໜັກວ່າການພົວພັນຮ່ວມມືຢ່າງໜັກແໜ້ນລະຫວ່າງສອງກົມກົດໝາຍຂອງກະຊວງປ້ອງກັນປະເທດສອງປະເທດ ປະກອບສ່ວນຮັດແໜ້ນການຮ່ວມມືດ້ານປ້ອງກັນຊາດສອງຝ່າຍ, ຕີລາຄາສູງຜົນການພົບປະສອງຝ່າຍ ແລະ ເນັ້ນໜັກເຖິງບົດບາດສຳຄັນຂອງຂະແໜງກົດໝາຍໃນກອງທັບ. ທ່ານພົນໂທ ຫງຽນ ວັນເກົ້າ ສະເໜີໃນໄລຍະຈະມາເຖິງ ສອງກົມກົດໝາຍກະຊວງປ້ອງກັນປະເທດສອງປະເທດ ເພີ່ມທະວີພົບປະແລກປ່ຽນ, ແບ່ງປັນບົດຮຽນວິຊາການ, ຝຶກອົບຮົມສະເພາະຂະແໜງການ, ໜູນຊ່ວຍຍົກສູງກຳລັງຄວາມສາມາດ, ເປັນເສນາທິການໃຫ້ການນຳກະຊວງປ້ອງກັນປະເທດຂອງສອງປະເທດ ກ່ຽວກັບວຽກງານກົດໝາຍໃນກອງທັບຢ່າງມີປະສິດທິຜົນ. ຢັ້ງຢືນວ່າການນຳກະຊວງປ້ອງກັນປະເທດຫວຽດນາມ ຍາມໃດກໍສະໜັບສະໜູນ ແລະ ສ້າງເງື່ອນໄຂສະດວກ ເພື່ອໃຫ້ສອງອົງການເພີ່ມທະວີການຮ່ວມມື. ພາຍຸໄຕ້ຝຸ່ນຈາງມີພັດເຂົ້າຝັ່ງໃນປະເທດຍີ່ປຸ່ນ, ເຮັດໃຫ້ຕ້ອງອົບພະຍົບສຸກເສີນປະຊາຊົນຫຼາຍກວ່າພື້ນທີ່. ເນື່ອງຈາກຜົນກະທົບຂອງພາຍຸໄຕ້ຝຸ່ນຈາງມີ, ຫຼາຍພື້ນທີ່ໃນພາກກາງ ແລະ ພາກຕາເວັນອອກຂອງຍີ່ປຸ່ນ ໄດ້ປະສົບຝົນຕົກໜັກ ແລະ ລົມແຮງໃນວັນທີ 3 ມິຖຸນາ 2026 ເຊິ່ງສົ່ງຜົນກະທົບຢ່າງຮ້າຍແຮງຕໍ່ພື້ນຖານໂຄງລ່າງການຂົນສົ່ງ. ສູນກາງຂອງພາຍຸໄຕ້ຝຸ່ນຈາງມີ ຕັ້ງຢູ່ຫ່າງຈາກເກາະອິຊຸໂອຊິມະ ແຂວງຊິຊຸໂອກະ ໄປທາງທິດໃຕ້ປະມານ 60 ກິໂລແມັດ, ເຄື່ອນທີ່ໄປທາງທິດຕາເວັນອອກສຽງເໜືອດ້ວຍຄວາມໄວ 45 ກິໂລແມັດຕໍ່ຊົ່ວໂມງ. ລົມພາຍຸໄຕ້ຝຸ່ນນີ້ມີຄວາມໄວ 90 ກິໂລແມັດຕໍ່ຊົ່ວໂມງ, ມີລົມພັດແຮງເຖິງ 126 ກິໂລແມັດຕໍ່ຊົ່ວໂມງ. ເນື່ອງຈາກການພັດທະນາທີ່ເປັນອັນຕະລາຍຂອງພາຍຸ, ເຈົ້າໜ້າທີ່ໄດ້ອອກຄຳສັ່ງອົບພະຍົບລະດັບ 4 ການແຈ້ງເຕືອນສຸກເສີນ, ຮຽກຮ້ອງໃຫ້ປະຊາຊົນອອກຈາກເຂດອັນຕະລາຍໃນທັນທີ. ຄຳສັ່ງອົບພະຍົບລະດັບ 4 ຍັງໄດ້ອອກໃນຫຼາຍເມືອງໃນແຂວງຊິບະ ແລະ ຄານາກາວະ, ລວມທັງເມືອງໃຫຍ່ໆ ເຊັ່ນ ໂຢໂກຮາມາ, ຄາວາຊາກິ ແລະ ຄາມາອຸຣະ. ຝົນຕົກໜັກເຮັດໃຫ້ເກີດນ້ຳຖ້ວມຢູ່ຫຼາຍຈຸດຕັດກັນໃນຄາວາຊາກິ, ໂດຍມີລະດັບນ້ຳສູງເຖິງ 30 ຊັງຕີແມັດ. ອົງການອຸຕຸນິຍົມວິທະຍາຍີ່ປຸ່ນພະຍາກອນອາກາດວ່າ ຈະມີຄື້ນທະເລທີ່ມີຄື້ນສູງເຖິງ 9 ແມັດ ໃນພາກພື້ນຄັນໂຕໂຊຊິນ, ໂດຍໄດ້ແນະນຳໃຫ້ປະຊາຊົນຢູ່ໃນເຮືອນ, ກຽມພ້ອມຮັບມືກັບດິນເຈື່ອນ ແລະ ນ້ຳຖ້ວມໃນພື້ນທີ່ຕ່ຳ. ພາຍຸໄຕ້ຝຸ່ນຈາງມີຍັງໄດ້ສ້າງຄວາມວຸ່ນວາຍຢ່າງຮ້າຍແຮງຕໍ່ການຂົນສົ່ງໃນປະເທດຍີ່ປຸ່ນ. ອີງຕາມ NHK ສາຍການບິນໃຫຍ່ຕ້ອງໄດ້ຍົກເລີກຖ້ຽວບິນພາຍໃນປະເທດປະມານ 760 ຖ້ຽວ ແລະ ຖ້ຽວບິນສາກົນຫຼາຍກວ່າ 90 ຖ້ຽວ ໃນວັນທີ 3 ມິຖຸນາ. ການບໍລິການລົດໄຟຄວາມໄວສູງຫຼາຍແຫ່ງທີ່ເຊື່ອມຕໍ່ໂຕກຽວກັບແຂວງອື່ນໆຂອງຍີ່ປຸ່ນ ກໍຖືກໂຈະຊົ່ວຄາວເຊັ່ນກັນ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ນຳມາສະເໜີຕໍ່ກັບບັນດາທ່ານ. ມາຮອດນີ້ເວລາຂອງການນຳສະເໜີຂ່າວຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.